ໂອເຄ ສະບາຍດີເນາະ, ມື້ນີ້ຂ້າພະເຈົ້າຈະມາສອນເວັບໂຕນີ້ເນາະ, ເວັບໂຕນີ້ ຫາລາຍໄດ້ເສີມ ຈະເປັນການລົງທຶນ, ລົງທຶນແລ້ວຊິຄືນເງິນປະມານ 10% ຕໍ່ມື້ເນາະ. ເຊິ່ງວ່າເຮົາຝາກປະມານ ຕົວຢ່າງວ່າເຮົາຝາກ 100,000 ມັນກະໄດ້ 10 ມື້ມັນກໍກົມທຶນແລ້ວ, ແລ້ວເຂົາກຳນົດໃຫ້ 6 ເດືອນເນາະ. ເຮົາມາເບິ່ງໂຕນີ້ສາກ່ອນ, ມາເບິ່ງເຂົາຂຽນນີ້ ເຂົາຊິຂຽນວ່າ ເຂົາກຳນົດໃຫ້ເຮົາມາດຕະຖານໃນ 6 ເດືອນ ແລ້ວເຮົາຝາກ 10 TRX ຫຼືວ່າເຖິງ 10,000 TRX ນີ້ຈະໄດ້ 10% ທຸກມື້. ຖ້າວ່າ 1,000 ອັນນີ້ ໂອ້ຍ 1,000 TRX ນີ້ມັນຈະໄດ້ 11 ຂຶ້ນເມືອ ມັນຈະເປັນເລເວລ ເລເວລຂອງມັນເນາະ. ເຊິ່ງໂຕນີ້ຂ້າພະເຈົ້າເຮັດຫຼາຍແລ້ວ ແລ້ວກະເຮັດຫຼາຍມື້ແລ້ວ ມັນກະຍັງມີຫຍັງຂັດຂ້ອງ, ມັນກະຍັງໃຊ້ໄດ້ປົກກະຕິ ຫຼືວ່າເຮົາຕ້ອງການຫຍັງ ເຮົາສາມາດແຊັດໄປຖາມເຂົາເຈົ້າໄດ້ເນາະ. ມັນຈະເປັນຜູ້ນີ້ເປັນຜູ້ຕອບຕະຫຼອດ 24 ຊົ່ວໂມງ. ຕົວຢ່າງວ່າເຂົ້າໄປເບິ່ງແລ້ວມັນຊິເຫັນວ່າຂ້າພະເຈົ້າແຊັດເນາະ, ເຖິງວ່າເຮົາມີວຽກເດີ ເຮົາຕ້ອງການແຊັດນຳເຂົາ ເຮົາກໍແຊັດ. ຕົວຢ່າງວ່າເຮົາຍັງບໍ່ເຂົ້າໃຈໂຕເດີ ບໍ່ເຂົ້າໃຈນີ້ອັນນັ້ນ ວ່າເຮົາກໍແຊັດໄປ ແລ້ວເຂົາຊິແກ້ອັດຕະໂນມັດໃຫ້ເຮົາເນາະ. ເຊິ່ງຂ້າພະເຈົ້າແຊັດຫຼາຍແລ້ວ ແຕ່ຂ້າພະເຈົ້າລົບມັນນະ ຍັງແຕ່ສ່ຳນີ້ເນາະ. ໂອເຄ ກ່ອນອື່ນນີ້ຂ້າພະເຈົ້າຈະເຂົ້າມາເບິ່ງເງິນໃນກະເປົາກ່ອນ. ເຊິ່ງກະເປົາໂຕນີ້ມັນຈະມີເງິນ TRX ເນາະ, TRX ປະມານນີ້ເດ້ 114 TRX ປັດຈຸບັນນີ້ນະ 114 TRX. ແລ້ວຂ້າພະເຈົ້າຊິຖອນເບິ່ງມັນຈະເຂົ້າໄວບໍ່ ຫຼືວ່າມັນຈະເຂົ້າປານໃດ. ກໍເຂົ້າແອັບຕົວເກົ່າມາເນາະ. ກ່ອນເຮົາຈະຖອນ ທຸກໆທີ່ເຮົາລົງທຶນ ເຮົາບໍ່ໄດ້ເຮັດເດີ ມີແຕ່ວ່າຮອດ 2 ໂມງມື້ເດີ ແລ້ວເຮົາລະເຂົ້າມາຖອນໄດ້. ເຮົາຈະເຫັນບ່ອນຮັບນີ້ເນາະ, ເຮົາເຂົ້າມາກົດຄຳວ່າຮັບ. ຫຼັງຈາກທີ່ເຮົາຮັບແລ້ວ ເຮົາເຂົ້າມາຕົວຂຽນວ່າຊັນ ຂອງຊັນເນາະ ແລ້ວກົດການຖອນ. ເຮົາຈະເຂົ້າມາການຖອນນີ້ ເຮົາຈະເຫັນນີ້ເນາະ ເງິນມັນຈະຂຶ້ນຢູ່ນີ້ ຈຳນວນທີ່ເຮົາຖອນໄດ້ນະ ຈະໄດ້ 20.69 ເນາະ. ອະນຸຍາດ 20.69 TRX. ອັນນີ້ຈະເປັນເສີດກະເປົາດິຈິຕອນ ເຊິ່ງລະຫັດນີ້ຂ້າພະເຈົ້າຈະອັດຄລິບໜ້ອຍໜຶ່ງເນາະ. ໂອເຄ ເສີດລະຫັດແລ້ວ ຂ້າພະເຈົ້າກໍຈະກົດຄຳວ່າຖອນ. ກົດຖອນສຳເລັດເນາະ, ເຮົາມາເບິ່ງວ່າມັນຈະເຂົ້າດົນຈັກນາທີ. ຕອນນີ້ກໍ 14 ໂມງ 9 ນາທີແລ້ວ, ເຮົາກໍມາເບິ່ງວ່າຈັກນາທີເງິນຈະເຂົ້າເນາະ. ກ່ອນອື່ນເຮົາກໍເຂົ້າມາເບິ່ງເວັບນີ້ກ່ອນວ່າມັນມາດຕະຖານ, ມັນບໍ່ໄດ້ເຮັດເດີ ມີແຕ່ເຂົ້າມາຝາກເງິນແລ້ວກໍກິນກຳໄລ ກິນກຳໄລ. ເງິນນີ້ມັນຈະແຈ້ງເຕືອນເຂົ້າມາແລ້ວ 9 ນາທີ ຍັງບໍ່ຮອດນາທີມັນເຂົ້າແລ້ວ ເບິ່ງນີ້ເດ້ ເຂົ້າອີ່ຫຍັງ 20.69 ໃນຂະນະນີ້ເນາະ. ເຮົາມາເບິ່ງກະເປົາ ກະເປົາມັນເຂົ້າບໍ່? ເບິ່ງເນາະ ເຂົ້າແລ້ວຫຼືບໍ່? ມັນເຂົ້າແລ້ວແນ່ ມັນເຂົ້າແລ້ວໃນຂະນະນີ້ 20.69 ເນາະ ຕອນນີ້. ແລ້ວມາລວມທັງໝົດມັນກໍ ເມື່ອກີ້ 110 ປາຍ ຕອນນີ້ກໍ 134 ແລ້ວຂ້າພະເຈົ້າຈະມາຝາກເຂົາອີກ 100,000 ເນາະ. ກ່ອນຈະຝາກນີ້ຈະໃຫ້ມາເບິ່ງ ການລົງທຶນມັນຍ່ອມມີຄວາມສ່ຽງເນາະ, ຄວາມສ່ຽງ ແຕ່ວ່າຕ້ອງມີຄວາມສ່ຽງທຸກຄົນ ການລົງທຶນ. ແລ້ວກະຄົນລວຍທຸກຄົນກໍລ້ວນແຕ່ມີຄວາມສ່ຽງກັນໝົດເນາະ. ແບບວ່າເຂົາສ່ຽງແບບນີ້ແລ້ວເຂົາຍັງ ທັງໆທີ່ເຂົາມີເງິນແລ້ວເຂົາຍັງຄົ້ນຄິດ ເອົາຫົວຄິດແບບນີ້ແບບ ເຮີເຂົາເຈີນຳກັນໄປເນາະ. ຖ້າວ່າຕົວຢ່າງວ່າເຮົາມີເງິນປະມານ 1 ລ້ານນີ້ເນາະ, ເຮົາລະໄວ້ຢູ່ເຮືອນ ຫຼືວ່າໄວ້ຢູ່ຮີບຫັ້ນເດີ, ມາຮອດປີໜຶ່ງເຮົາມາເບິ່ງເງິນເຮົາກໍຍັງຄືເກົ່າ. ແຕ່ວ່າເຮົາມີການລົງທຶນ, ສົມມຸດວ່າເຮົາມີເງິນ 1 ລ້ານ ເຮົາເອົາມາລົງທຶນໃນເວັບແບບນີ້ນະ, 10 ມື້ມັນກໍກົມທຶນແລ້ວ, ມັນກໍກຳໄລທຶນມັນກໍມາຄືເກົ່າແລ້ວ. ແລ້ວເຂົາກຳນົດໄວ້ 6 ເດືອນ, ແລ້ວເຮົາກໍຄູນເບິ່ງວ່າເຮົາຈະໄດ້ເທົ່າໃດແນ່. ແຕ່ວ່າເຮົາທຶນນ້ອຍ ເຮົາກໍລົງປະມານ 100,000 ເອົາ ບໍ່ເປັນເດີດອກ. ໄດ້ນ້ອຍ ໄດ້ນ້ອຍກໍບໍ່ເປັນເດີ ເພາະວ່າເຮົາບໍ່ໄດ້ເຮັດເດີ ມີແຕ່ລົງແລ້ວກໍນັ້ນ. ເຊິ່ງຂ້າພະເຈົ້ານີ້ເຮັດມາໄດ້ເດືອນປາຍແລ້ວ, ປັດຈຸບັນນີ້ມັນກະ 10 ມື້ມັນກົມທຶນແລ້ວເດ້, ປະມານມັນກໍໄດ້ 30 ປາຍມື້ ມັນກໍໄດ້ຫຼາຍເຕີບແລ້ວ, ແຕ່ກໍຍັງເວັບນີ້ກໍຍັງບໍ່ເຫັນທ່າທີຈະເປັນເດີເນາະ. ແຕ່ກໍບໍ່ໄດ້ວ່າແນະນຳໃຫ້ເຮັດນະເນາະ, ເພາະວ່າມີຄົນກະເຮັດມາຣີວິວໃຫ້ເບິ່ງຊື່ໆ. ຖ້າວ່າສົນໃຈກໍສຶກສາເຂົ້າມາຖາມໄຖ່ກັບຈູຕອບຄອມເມັນນະເນາະ. ເຂົາຈະຕອບຕະຫຼອດ. ມື້ນີ້ຊິມາຖອນ ມາຝາກໃຫ້ເບິ່ງເນາະ. ການຝາກນີ້ເຮົາ ອນນີ້ຂ້າພະເຈົ້າຝາກມາ 200.6 ອັນນີ້ທຶນຂ້າພະເຈົ້າມີແຕ່ 85 ແຕ່ວ່າເປັນໄດ້ຈັ່ງເຂົ້າ 200 ເພາະວ່າຂ້າພະເຈົ້າໄດ້ມາ ຂ້າພະເຈົ້າຝາກອີກ ໄດ້ມາ ຂ້າພະເຈົ້າຝາກອີກ ຝາກອີກ ແລ້ວກໍຖອນໄດ້ ແລ້ວກໍຂາຍໄດ້ ແລ້ວກໍຖອນມາຊື້ໄດ້ ແນວນີ້ແນວນັ້ນ. ທັງໆປັດຈຸບັນມັນໄດ້ຮອດ 500 ແລ້ວ ແຕ່ວ່າເອົາມາຊື້ໄດ້ ເພາະວ່າກໍຕ້ອງໄດ້ຊື້ເນາະ ມີເງິນ. ຄັນຖ້າວ່າເອົາລົງທຶນມັນໝົດ ມັນກໍໄດ້ 500 ແຕ່ວ່າຂ້າພະເຈົ້າລົງ 206 ນີ້ ມັນກໍໄດ້ 20.69 ເພາະວ່າເອົາສອງນີ້ຄູນ 10% ມັນໄດ້ປານນັ້ນເນາະ. ແລ້ວຂ້າພະເຈົ້າຊິຝາກ 100 ຕື່ມ ແລ້ວກໍກົດຄຳວ່າຝາກເງິນ ຝາກ ແລ້ວກໍກົດ ມັນຈະມີບັນຊີ ໂຕນີ້ມັນເປັນບັນຊີໂປຣໂມຊັນ ໂປຣໂມຊັນນີ້ເຂົາຊິຕັ້ງວ່າເວລາ 5 ມື້ ຕົວຢ່າງວ່າ 5 ມື້ເຮົາຈະໄດ້ ມັນຈະໄດ້ເປີເຊັນນ້ອຍກວ່າ ແຕ່ວ່າເຮົາ 5 ມື້ນະ ເຮົາຈະໄດ້ທັງທຶນ ແລ້ວກະອັນເຮົາຝາກນະ ມັນກະຄືນມາໃຫ້ ແລ້ວກະໄດ້ທັງກຳໄລ ມັນຈະຄືນມາໃຫ້ພາຍໃນ 5 ມື້. ແຕ່ວ່າໂຕນີ້ນະແມ່ນເຮົາຝາກບັນຊີພື້ນຖານນີ້ ມັນຈະໄດ້ເປີເຊັນເນາະ ຕົວຢ່າງວ່າ 10% ຕໍ່ມື້ ແຕ່ວ່າເງິນທີ່ເຮົາຝາກນັ້ນນະ ເງິນທີ່ເຮົາຝາກນັ້ນຮອດ 6 ເດືອນເຂົາຈັ່ງຄືນມາໃຫ້ອີກ ແລ້ວເດືອນນັ້ນເຮົາກິນກຳໄລແຕ່ລະມື້ ແຕ່ວ່າບໍ່ຮັບປະກັນວ່າມັນຈະຮອດ 6 ເດືອນແທ້ຫຼືບໍ່ ແບບນີ້ນະ. ອັນສ່ຽງມັນກະບໍ່ຮູ້ວ່າບໍ່ຮອດ 6 ເດືອນ ແຕ່ວ່າເຖິງວ່າບໍ່ຮອດກະໄດ້ທຶນມາຄືນແລ້ວ ກະບໍ່ເປັນເດີແລ້ວ. ຊິຝາກເຂົ້າບັນຊີພື້ນຖານເນາະ ກົດເຂົ້າໄປແລ້ວ ເຂົາຊິໃຫ້ເລືອກວ່າເຮົາຊິເລືອກຫຼຽນໃດ ຫຼຽນ BNB ບໍ່ Tron ບໍ່ ETC USDT ມັນມີ Dogecoin ມັນມີຫຼາຍອັນເນາະ ແຕ່ຂ້າພະເຈົ້າມີຫຼຽນ Tron ຊິເລືອກ Tron ແມ່ນໂຕນີ້ເນາະ ກໍເຮົາກໍກົດຄຳວ່າເລືອກ. ຫຼັງຈາກກົດທີ່ມີຄຳວ່າເລືອກແລ້ວ ມັນຈະມີກ່ຽວກັບສຳເນົາ ເອົາລິງເນາະ ລິງເຂົ້າໄປ ສຳເນົາແລ້ວເຂົ້າມາກະເປົາເລີຍ. ເຊິ່ງວ່າຕອນນີ້ເຮົາມີ 134 ເນາະ ເຊິ່ງວ່າຊິຝາກໄປ 100 ເຮົາກໍກົດ ເຮົາມີຫຼຽນ Tron ຢູ່ນີ້ ເຂົ້າໄປ Tron ນີ້ ແລ້ວກໍກ່ອນເຮົາຊິຝາກເຂົ້າ ເຮົາຕ້ອງແຊັນນີ້ ກົດເຂົ້າໄປແລ້ວ ທຳອິດວາງລິງຂອງກະເປົາຂອງເວັບມື້ກີ້ ແລ້ວທີສອງເຮົາໃສ່ຈຳນວນເງິນ 100 ແລ້ວກໍກົດຄຳວ່າ Continue ເນາະ ກົດເຂົ້າໄປແລ້ວກໍຈະໄດ້ໃສ່ລະຫັດ. ຫຼັງຈາກທີ່ເຮົາໃສ່ລະຫັດແລ້ວກໍເງິນກໍຈະໄປເລີຍ ນີ້ ແບບນີ້ເງິນກໍລົງໄປຍັງ 34 ແລ້ວເຮົາມາໄດ້ແລ້ວ ເຮົາຕ້ອງກົດຄຳວ່າສົ່ງຮຽບຮ້ອຍ. ຫຼັງຈາກສຳເລັດສົມບູນ ເຂົ້າແລ້ວ ບັກໄວໆນະ. ອັນນີ້ກໍຝາກເຂົ້າມາກໍເຂົ້າປັບ ແລ້ວຖອນເຂົ້າໄປກໍເຂົ້າປັບເນາະ. ເຊິ່ງວ່າມື້ອື່ນຂ້າພະເຈົ້າກໍໄດ້ 10 ມື້ນີ້ໄດ້ 20.69 ມື້ອື່ນກໍໄດ້ 30.69 ປະມານນີ້. ແລ້ວກໍອັນນີ້ບໍ່ແມ່ນທຶນ ອັນນີ້ນະ ມີແຕ່ວ່າຂ້າພະເຈົ້າເກັບທຶນໂຕ 85 ນັ້ນ ຂ້າພະເຈົ້າຂາຍແລ້ວ ແລ້ວເກັບທຶນໂຕນັ້ນມາຕໍ່ຂຶ້ນ ແລ້ວໄດ້ປານໃດລະຂ້າພະເຈົ້າຝາກລົງອີກ. ໂຕຝາກໂຕນີ້ບໍ່ແມ່ນເງິນສ່ວນໂຕເນາະ ມີແຕ່ເງິນກຳໄລ ແລ້ວຂ້າພະເຈົ້າເອົາເງິນກຳໄລນັ້ນມາຝາກຕໍ່ເງິນທຶນ ແລ້ວຂ້າພະເຈົ້າຊື້ໄປແລ້ວ ເງິນທຶນນະ ເອົາອອກມາຊື້ແລ້ວ ແບບນີ້. ກ່ອນອື່ນກະເພື່ອທີ່ສົນໃຈກະທັກມາໄດ້ເນາະ ຫຼືວ່າຢາກຮູ້ອັນນີ້ອັນນັ້ນບໍ່ ແລ້ວກະຢາກເຂົ້າໃຈແບບນີ້ແບບນັ້ນ ຍັງບໍ່ທັນເຂົ້າໃຈ ສາມາດທັກເຂົ້າມາໄດ້ເນາະ. ເພາະວ່າຂ້າພະເຈົ້ານີ້ກະໃຊ້ຫຼາຍເວັບ ແລ້ວກະເຄີຍໂອນ ເຄີຍຝາກ ເຄີຍຖາມ ແຊັດຖາມລະອຽດລຽບຮ້ອຍ ຂ້າພະເຈົ້າຈຶ່ງລົງເວັບນີ້. ປານນັ້ນກະສະບາຍດີເນາະ.